ໃນປີ 2026 ບໍລິສັດສະຕາໂທລະຄົມຈຳກັດ ຫຼື ຢູນີເທວ ໄດ້ສ້າງໜຶ່ງໃນຜົນງານທີ່ສຳຄັນທີ່ສຸດຂອງອົງກອນໃນລະດັບຊາດ ໂດຍການຊື້ລິຂະສິດການຖ່າຍທອດສົດການແຂ່ງຂັນຟີຟາເວີນຄັບ 2026 ແລະ ເປີດໂອກາດໃຫ້ປະຊາຊົນລາວທົ່ວປະເທດໄດ້ຮັບຊົມການແຂ່ງຂັນລະດັບໂລກຟຣີຢ່າງຖ້ວນໜ້າ ຜ່ານທາງໂທລະພາບດິຈິຕອນລາວທີວີ ແລະ ຊ່ອງທາງອອກອາກາດຕ່າງໆ. ເຊິ່ງນີ້ບໍ່ແມ່ນພຽງແຕ່ການນຳເອົາການແຂ່ງຂັນລະດັບໂລກມາສູ່ປະເທດລາວເທົ່ານັ້ນ, ແຕ່ຍັງເປັນການຢືນຢັນວິໄສທັດຂອງຢູນີເທວ ໃນການເປັນຜູ້ນຳດ້ານເຕັກໂນໂລຊີ ແລະ ດິຈິຕອນ ທີ່ສ້າງປະສົບການໃໝ່ໃຫ້ແກ່ປະຊາຊົນ. ເບື້ອງຫຼັງຄວາມສຳເລັດອັນຍິ່ງໃຫຍ່ນີ້ ແມ່ນຄວາມທຸ່ມເທຂອງພະນັກງານຫຼາຍຮ້ອຍຄົນ ຈາກຫຼາຍພາກສ່ວນ, ຕັ້ງແຕ່ທີມງານເຕັກນິກ, ທີມງານເຄືອຂ່າຍ, ທີມງານອອກອາກາດຖ່າຍທອດສົດ, ທີມນັກພາກ, ທີມດິຈິຕອນ, ທີມສື່ສານ, ທີມສ້າງສັນຄວາມບັນເທີງ ແລະ ທີມບໍລິການລູກຄ້າ. ຕະຫຼອດໄລຍະການແຂ່ງຂັນ, ທີມງານທຸກຄົນໄດ້ທຸ່ມເທເຮັດວຽກຢ່າງບໍ່ຮູ້ອິດເມື່ອຍຕະຫຼອດ 24 ຊົ່ວໂມງ ເພື່ອຮັບປະກັນໃຫ້ການຖ່າຍທອດສົດມີຄຸນນະພາບສູງ ແລະ ບໍ່ມີການຂັດຂ້ອງ, ເພື່ອໃຫ້ແຟນບານຊາວລາວທຸກຄົນໄດ້ຮັບຊົມທຸກວິນາທີທີ່ສຳຄັນຂອງມະຫະກຳກິລາໂລກ. ສຽງເຊຍ, ຮອຍຍິ້ມ ແລະ ຄວາມປະທັບໃຈຂອງແຟນບານທົ່ວປະເທດ ແມ່ນລາງວັນທີ່ມີຄ່າທີ່ສຸດສຳລັບທີມງານຢູນີເທວ. ບໍ່ວ່າຈະຢູ່ໃນເມືອງ ຫຼື ຊົນນະບົດເຂດຫ່າງໄກ, ປະຊາຊົນລາວກໍສາມາດຮ່ວມຊົມ, ຮ່ວມເຊຍທີມທີ່ຕົນຮັກໄດ້, ພ້ອມກັບການສ້າງບັນຍາກາດແຫ່ງຄວາມສາມັກຄີ ແລະ ຄວາມສຸກຮ່ວມກັນທົ່ວປະເທດ. ນອກນີ້, ການຖ່າຍທອດສົດຟີຟາເວີນຄັບ 2026 ຍັງໄດ້ສ້າງແຮງຂັບເຄື່ອນໃຫ້ແກ່ແພລດຟອມລາວທີວີ ທັງແອັບພລິເຄຊັນ ແລະ ເວັບໄຊຢ່າງຊັດເຈນ, ເຊິ່ງສະແດງອອກຈາກຈຳນວນຜູ້ໃຊ້ງານໃໝ່ ແລະ ຜູ້ຊົມຜ່ານແອັບເພີ່ມຂຶ້ນຢ່າງກ້າວກະໂດດ, ໂດຍສາມາດດຶງດູດຜູ້ໃຊ້ງານໃໝ່ຫຼາຍແສນຄົນ ແລະ ສ້າງສະຖິຕິຜູ້ເຂົ້າຊົມສູງສຸດໃນປະຫວັດສາດຂອງແອັບ. ຜົນສຳເລັດນີ້ໄດ້ພິສູດວ່າ ລາວທີວີ ກ້າວຂຶ້ນເປັນໜຶ່ງໃນແພລດຟອມຮັບຊົມຄອນເທັນດິຈິຕອນທີ່ໄດ້ຮັບຄວາມນິຍົມສູງໃນ ສປປ ລາວ. ໂດຍອີງຕາມຂໍ້ມູນໃນໄລຍະກ່ອນບານໂລກ 2026 ມີຈຳນວນຜູ້ໃຊ້ງານໃໝ່ສະເລ່ຍປະມານ 334 ຄົນຕໍ່ວັນ ແລະ ກ້າວເຂົ້າສູ່ໄລຍະການແຂ່ງຂັນຟີຟາເວີນຄັບ 2026 ໄດ້ມີຜູ້ໃຊ້ງານໃໝ່ເພີ່ມຂຶ້ນຢ່າງກ້າວກະໂດດ, ໂດຍລວມປະມານ 836,000 ຄົນ. ໃນນີ້ ຈຳນວນຜູ້ໃຊ້ງານໃໝ່ສູງສຸດເພີ່ມຂຶ້ນປະມານ 81,986 ຄົນຕໍ່ວັນ ຫຼື ເພີ່ມຂຶ້ນປະມານ 24.547%, ຄິດເປັນປະມານ 246 ເທົ່າຂອງໄລຍະກ່ອນໜ້ານີ້ ແລະ ມີສະຖິຕິການເຂົ້າຊົມພ້ອມກັນ ຫຼື ຈຳນວນວິວສູງສຸດທີ່ຖືກບັນທຶກໄວ້ຢູ່ທີ່ 1,642,031 ຄັ້ງຕໍ່ວັນ. ເມື່ອທຽບກັບກ່ອນໄລຍະຟີຟາເວີນຄັບ, ຈຳນວນວິວສູງສຸດເພີ່ມຂຶ້ນປະມານ 1.63 ລ້ານຄັ້ງຕໍ່ວັນ ຫຼື ເພີ່ມຂຶ້ນປະມານ 19.453%, ຄິດເປັນປະມານ 195 ເທົ່າ. ຄວາມສຳເລັດຂອງການຖ່າຍທອດສົດຟີຟາເວີນຄັບ 2026 ຈຶ່ງບໍ່ແມ່ນພຽງແຕ່ຕົວເລກດ້ານຍອດຜູ້ຊົມ ຫຼື ຈຳນວນຜູ້ໃຊ້ງານເທົ່ານັ້ນ, ແຕ່ເປັນຫຼັກຖານຂອງຄວາມມຸ່ງໝັ້ນຂອງຢູນີເທວ ທີ່ຕ້ອງການນຳເອົາເຕັກໂນໂລຊີ ແລະ ຄອນເທັນລະດັບໂລກມາສ້າງຄຸນຄ່າ ແລະ ຄວາມສຸກໃຫ້ແກ່ປະຊາຊົນລາວ. ຈາກຄວາມທຸ່ມເທຂອງທີມງານຢູນີເທວ ສູ່ຄວາມສຸກຂອງຄົນທັງປະເທດ, ຢູນີເທວບໍ່ພຽງແຕ່ຖ່າຍທອດການແຂ່ງຂັນບານເຕະລະດັບໂລກ, ແຕ່ຍັງໄດ້ຖ່າຍທອດຄວາມຝັນ, ຄວາມຫວັງ ແລະ ພະລັງແຫ່ງການເຊື່ອມຕໍ່ ເພື່ອໃຫ້ປະຊາຊົນລາວທຸກຄົນໄດ້ຮ່ວມເປັນສ່ວນໜຶ່ງຂອງມະຫະກຳກິລາທີ່ຍິ່ງໃຫຍ່ທີ່ສຸດໃນໂລກ. ນັບຈາກນີ້, ພວກເຮົາຕ້ອງຕິດຕາມນຳກັນວ່າ ຢູນີເທວ ແລະ ລາວທີວີ ຈະສ້າງປາກົດການທີ່ຍິ່ງໃຫຍ່ລະດັບໂລກຫຍັງແດ່ ເພື່ອມາມອບເປັນຂອງຂວັນໃຫ້ແກ່ປະຊາຊົນລາວໃນອະນາຄົດ.